ພື້ນຖານຂອງຄົນທີ່ມີຄວາມສຸກນີ້ນະ ເຂົາບໍ່ຄ່ອຍຈະມັກໃຫ້ຜູ້ໃດຮັບຮູ້ເລື່ອງສ່ວນໂຕຂອງເຂົາ. ເຮົາກິນຫຍັງ, ຢູ່ແບບໃດ ຫຼື ເຮົາລວຍເທົ່າໃດແລ້ວ, ບາງທີບໍ່ຈຳເປັນຕ້ອງປະກາດໃຫ້ຜູ້ອື່ນຮູ້ນຳກໍໄດ້. ເພາະໃນໂລກໃບນີ້ມັນກໍຈະມີຄົນຍິນດີ, ບາງຄົນກໍບໍ່ໄດ້ຍິນດີໄປກັບເຮົາ. ແລະ ການທີ່ເຮົາບໍ່ສະແດງອອກໃຫ້ໃຜຮູ້ແບບນີ້ກໍຍ້ອນວ່າ ເຮົາໂອເຄກັບຊີວິດສຸດໆເລີຍ, ພໍໃຈໃນຄວາມສຸກຂອງຕົວເອງ. ແປວ່າບໍ່ໄດ້ແຄວ່າໃຜຈະຄິດແບບໃດກັບເຮົາ, ເພາະວ່າຄວາມສຸກຂອງເຮົາກໍບໍ່ໄດ້ຂຶ້ນກັບສາຍຕາຄົນທັງໂລກ. ແລະ ຄວາມສຸກງ່າຍໆອີກໜຶ່ງຢ່າງ ຄືການຮັບຮູ້ເລື່ອງລາວຕ່າງໆໃຫ້ໜ້ອຍທີ່ສຸດ. ເອົາຈິງ, ຊີວິດເຮົາແທບຈະບໍ່ຈຳເປັນຕ້ອງໄປຮັບຮູ້ເລື່ອງລາວຂອງຜູ້ອື່ນເລີຍ. ຮັບຮູ້ໄປກໍເທົ່ານັ້ນ, ບໍ່ໄດ້ຊ່ອຍໃຫ້ຊີວິດເຮົາດີຂຶ້ນມາເລີຍ. ອັນໃດທີ່ມັນບໍ່ເປັນກຳໄລຊີວິດ, ເຮົາລອງເລືອກທີ່ຈະປ່ອຍຜ່ານມັນແດ່. ເຊັ່ນວ່າເລື່ອງທີ່ມັນບໍ່ໄດ້ເຮັດໃຫ້ເຮົາມີຄວາມສຸກຂຶ້ນມາເລີຍ, ມັນບໍ່ໄດ້ສ້າງລາຍໄດ້ໃຫ້ກັບເຮົາ ຫຼື ມັນບໍ່ໄດ້ຊ່ວຍພັດທະນາໃຫ້ເຮົາດູດີຂຶ້ນ, ງາມຂຶ້ນ ຫຼື ເປັນຄົນທີ່ມີທັດສະນະຄະຕິທີ່ດີຂຶ້ນກວ່າເກົ່າ. ການທີ່ເຮົາປ່ອຍຜ່ານມັນໄປງ່າຍໆ, ມັນຄືການຄັດສັນສິ່ງທີ່ດີທີ່ສຸດໃຫ້ກັບຕົວເອງ. ເຫັນບໍ່ລະ? ຄວາມສຸກມັນຄືການເລືອກ, ເລືອກວ່າຈະຮັບເອົາສິ່ງໃດ